ນາງສາວທີ່ໄດ້ຊະນະເລີດໃນການແຂ່ງຂັນນາງສາວກະມຸປີ 2020 ໄດ້ແກ່ ໝາຍເລກ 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 3 ນາງ ມະນີລາ ທິບມາລາດ ຈາກບ້ານແຟນ ຖືວ່າໄດ້ຄອງຊະນະເລີດໃນການແຂ່ງຂັນງານປະກວດ ແລະຕໍ່ໄປຈະໄດ້ປະກາດຮອງຊະນະເລີດຜູ້ທີໜຶ່ງ. ສຳລັບຮອງຊະນະເລີດຜູ້ທີໜຶ່ງ ໄດ້ແກ່ ເບີ 7 ນາງ ແຫວນຄຳ ສີວິໄລ ຈາກ ມສ ແຂວງ ທີ່ໄດ້ຄອງຮອງຊະນະເລີດຜູ້ທີໜຶ່ງ. ເຈົ້າ ຖືວ່ານີ້ກໍເປັນຜົນການປະກວດນາງສາວງາມເຜົ່າກະມຸປະຈຳປີ 2020 ຖືວ່າໄດ້ເຫັນຜົນກັນແລ້ວ ຖືວ່າໄດ້ຊະນະເລີດ ຮອງຊະນະເລີດຜູ້ທີໜຶ່ງ ແລະ ຮອງຊະນະເລີດຜູ້ທີສອງ. ສຳລັບສອງນ້ອງນາງສາວ ຖືວ່າບໍ່ໄດ້ຜ່ານເຂົ້າຮອບຊະນະເລີດນະ ກໍຖືວ່າໄດ້ຜ່ານເຂົ້າຮອບທີ່ວ່າຫ້າຄົນສຸດທ້າຍ ຖືວ່າເປັນປະສົບການອັນໃໝ່ໃນຊີວິດ. ເຊື່ອແນ່ວ່າປະສົບການຄັ້ງນີ້ຈະເປັນບົດຮຽນໃນຕໍ່ໄປ. ດັ່ງນັ້ນ ຂໍເຊີນສອງນ້ອງນາງສາວ ຍັບເຂົ້າມາໃກ້ພິທີກອນ ເພາະວ່າຈະມີລາງວັນປອບໃຈໃຫ້ກັບສອງນ້ອງນາງສາວເນາະ. ດັ່ງນັ້ນ ຂໍຮຽນເຊີນທາງທ່ານນາງ ພູມມາ ປັນຍາເສັກ ຫົວໜ້າອະນຸກຳມະການຂະບວນການໃນການຈັດງານ ຂຶ້ນມາມອບຊ່ອດອກໄມ້ໃຫ້ກັບສອງນ້ອງນາງສາວ ກໍຖືວ່າ ຂໍສຽງຕົບມືດັງໆໃຫ້ກັບສອງນ້ອງນາງສາວທີ່ວ່າໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ແຕ່ກໍບໍ່ເປັນຫຍັງ ນີ້ກໍເປັນປະສົບການອັນໃໝ່ໃຫ້ກັບສອງນ້ອງນາງສາວ. ເຈົ້າ ຂໍຂອບໃຈທາງທ່ານນາງ ພູມມາ ປັນຍາສິດ ຫົວໜ້າອະນຸກຳມະການຂະບວນການນຳກັນ ແລະ ກໍຂໍຂອບໃຈທັງສອງນ້ອງນາງສາວເນາະ ແລະ ຂໍເຊີນສອງນ້ອງນາງສາວພັກຜ່ອນໄດ້ໜ້າເວທີເນາະ. ເຈົ້າ ຂໍສຽງຕົບມືດັງໆໃຫ້ກັບສອງນ້ອງນາງສາວອີກເທື່ອໜຶ່ງ. ເຈົ້າ ແລະ ໃນອັນດັບຕໍ່ໄປ ຈະເປັນການມອບລາງວັນຮອງຊະນະເລີດຜູ້ທີໜຶ່ງ, ທີສອງ ແລະ ຊະນະເລີດ. ຈັ່ງຊັ້ນຂໍຮຽນເຊີນທາງທ່ານນາງ ພູມມາ ປັນຍາສິດ ຫົວໜ້າອະນຸກຳມະການຂະບວນການ ຂຶ້ນມອບລາງວັນທີສາມໃຫ້ກັບນ້ອງນາງສາວ. ຂໍຮຽນເຊີນ.